ຜູ້ຊົມໄປເລາະເບິ່ງໂຄງການຕາມເສັ້ນທາງນີ້ ກະຄືເກົ່າຫັ້ນແຫຼະ ໂຄງການທີ່ຫຼາຍຄົນໃຫ້ຄວາມສົນໃຈຢູ່ຕອນນີ້ ໃນຂະນະນີ້ກໍຄື BRT ເນາະ ໂຄງການລົດເມດ່ວນ ເພາະວ່າບາງຄົນກໍຄິດວ່າມັນຈະເຮັດໃຫ້ລົດຕິດກ່ອນເກົ່າ ບາງຄົນກໍຄິດວ່າເຮັດດີກ່ອນບໍ່ເຮັດ ຫຼາຍແງ່ຫຼາຍມຸມ ຕ່າງກໍສະແດງຄວາມຄິດເຫັນ. ສະນັ້ນກໍແອດມິນກໍພາທ່ານຜູ້ຊົມເລາະເບິ່ງເນາະ ຂະຫຍາຍອອກຫຼາຍເຕີບແລ້ວ ເສັ້ນທາງດຽວນີ້ກໍອອກເປັນແມັດ ແມັດປາຍ 2 ແມັດກໍມີບາງບ່ອນ ກໍກວ້າງເຕີບເນາະ. ໜ້າຈະເປັນລັກສະນະແບບວ່າແລວໜຶ່ງສະເພາະຂອງ BRT ເລີຍ ກໍກວ້າງອອກ ພາໄປແຕ່ຂອບເຂດນີ້ຈົນວ່າໄປຮອດແຖວທາງອັນນັ້ນພຸ້ນເນາະ ແຖວທາງເຂດດົງໂດກເນາະ ໄປທາງດົງໂດກ. ແລ້ວກະເຮົາກະອັບເດດກ່ຽວກັບເພິ່ນຂີດເສັ້ນແຕ້ມເສັ້ນທາງໃໝ່ ບາງບ່ອນກະປູຢາງໃໝ່ ຖະໜົນໄກສອນ ໄປຮອດພຸ້ນທີ່ແຖວທາງດອນໜູນ ກ່ຽວເຂົ້າມາທາງດົງໂດກ ເບິ່ງໄປນຳກັນປະມານນີ້ເຈົ້າ. ບັນຍາກາດຊ່ວງວັນພັກຜ່ອນ ແຕ່ວ່າເຮົາກໍເຫັນວ່າຜູ້ຄົນອອກເດີນທາງຫຼາຍ ບວກກັບຕ້ອງຄ່ອຍໄປຄ່ອຍມາ ເພາະວ່າເຂດກໍ່ສ້າງນີ້ເພິ່ນວາງຈ້ວຍປະເພດພວກກັ້ນທາງ ບາງບ່ອນກໍແຄບເຂົ້າ ສະນັ້ນກໍໃຫ້ໄປຕາມທີ່ເພິ່ນໄດ້ກຳນົດໄວ້ເນາະເຈົ້າ. ຄືຈັ່ງຊີ້ນີ້ລະ ເຮົາເຫັນນີ້ກະຕ້ອງໄດ້ຫຍັບເອົາກັນ ສອງເບື້ອງເດີເຈົ້າ ທັງໝົດສອງເບື້ອງ ແມ່ນວ່າໄດ້ຂະຫຍາຍອອກເບິດສອງເບື້ອງ. ຕອນນີ້ເຮົາແມ່ນມຸ່ງໜ້າອອກໄປທາງຊານເມືອງເດີເຈົ້າ ບໍ່ແມ່ນມຸ່ງໜ້າເຂົ້າໃນຕົວເມືອງ. ສຳລັບຜູ້ທີ່ບໍ່ຮູ້ດອກວ່າເນາະ ເຂດເບື້ອງແຖວຕົ້ນໝອກຕົ້ນໄມ້ນີ້ ຕາມແຜນການແມ່ນໄດ້ລຸລ່ວງເອົາອອກເບິດເລີຍເນາະ ເພາະວ່າມັນຂະຫຍາຍໄດ້ອີກໜຶ່ງສອງທາງຫັ້ນນະ ບວກກັບເບື້ອງນັ້ນຕື່ມ ມັນກະຊິກວ້າງ. ແຕ່ວ່າຕອນເຊົ້ານີ້ ຊົ່ວໂມງຮີບດ່ວນນີ້ກະຊິຫຼາຍຫັ້ນແຫຼະ ກະຊິເຕັມຕຶດຄືເກົ່າຫັ້ນແຫຼະ ຂະຫຍາຍອອກກະດີ ເພາະວ່າຂະຫຍາຍອອກແລ້ວ ແຕ່ວ່າກະມີຕົວຊ່ອງ BRT ເນາະ ເຮົາກະຈິນຕະນາການອອກງ່າຍໆແລ້ວນະນີ້ນະ ເວລາທີ່ເຮົາສວນບ່ອນສະຖານີ ນີ້ເພິ່ນກໍ່ສ້າງຢູ່ນີ້ຈັ່ງຊີ້ ເຮົາສວນສະຖານີ ເຮົາກໍຈະຮູ້ວ່າລົດ BRT ກໍຈະເຂົ້າຈອດຢູ່ຫັ້ນ ເຮົາກໍສ່ວນຕົວກໍຈະໄດ້ອອກມາກ້ຳເບື້ອງຂວາມືເນາະ ຊ້າຍມືຕິດ ເພາະວ່າ BRT ມັນຢູ່ໃຈກາງເລີຍເດ້. ສະນັ້ນ ບາງເທື່ອນີ້ກໍສັງເກດຢູ່ເປັນຫຍັງວ່າ ຄືວ່ານັ້ນນະ ມາເຮັດຢູ່ຈຸດໃຈກາງ ຕາມທີ່ເພິ່ນໄດ້ອະທິບາຍ ກໍວ່າສາກົນເຂົາກໍເຮັດແບບນີ້ເນາະ ຕ່າງປະເທດເຂົາເຈົ້າກໍເຮັດແບບນີ້ ຈຸດ BRT ຢູ່ເບື້ອງກາງ ແຕ່ຫຼາຍຄົນພັດວ່າ ກໍວ່າ ເອົ້າ ບັດເວລາທີ່ຈະເຂົ້າໄປ ຫຼືວ່າຈະໄປຂຶ້ນລົດເມເດ້ ເຮັດຈັ່ງໃດ ຍ່າງຂ້າມທາງຊິບໍ່ມີຄວາມສ່ຽງບໍ່ ຫຍັງປະມານນັ້ນ ເປັນຄຳຖາມທີ່ດີຫຼາຍເນາະເຈົ້າ ເພາະວ່າກໍເປັນຫ່ວງເລື່ອງການຂ້າມທາງຫຍັງຫັ້ນແຫຼະ ມັນຈະເຮັດໃຫ້ອັນນັ້ນ ເກີດອຸບັດຕິເຫດໄດ້ເນາະ. ແຕ່ວ່າຕາມຜູ້ທີ່ຮັບຜິດຊອບກໍວ່າຈະມີປ້າຍເຕືອນ ຈະມີລູກລະນາດ ແລ້ວກໍຈະມີບາງບ່ອນກໍເປັນເຮັດຂົວຂ້າມທາງ ໂດຍສະເພາະແມ່ນຈຸດທີ່ຊຸມຊົນຫຼາຍ ຈັ່ງຊີ້ນະ ຕະຫຼາດເຊົ້າດົງໂດກບໍ່ ຈັ່ງຊີ້ ເຮັດຂົວຂ້າມທາງແລ້ວກໍຍ່າງໄປ ແລ້ວກໍມາເບິ່ງນຳກັນຕື່ມ ໂຕຂົວຂ້າມທາງ ຄັນຢູ່ຕະຫຼາດເຊົ້ານີ້ ມັນຊິເຮັດໄດ້ບໍ່ເນາະ ເພາະວ່າເຮົາເຫັນສະຖານີນີ້ກໍໃຫຍ່ພໍແຮງແລ້ວເດ້ຢູ່ຫັ້ນນະ ແຕ່ວ່າທາງຂອບເຂດນັ້ນຈະແຄບເດີ ແຄບຫຼາຍ ຄັນບໍ່ເອົາອອກນີ້ກໍຖືວ່າ ໂອ້ ຍາກສຸດລະ. ກັບຄານນັ້ນນີ້ ເຂົາປູຢາງໃໝ່ອີກ ກຣີດອອກແລ້ວກໍປູໃໝ່ ເຂດແຖວຫຼັກ 8 ຫຼັກ 9 ວ່າຄູກັ້ນກາງກະໄດ້ເອົາອອກໃຫ້ມັນໜ້ອຍລົງ ແຕ່ກີ້ມັນໃຫຍ່ຄືຈັ່ງຊີ້. ບ່ອນເມື່ອກີ້ນີ້ເປັນບ່ອນສະຖານີເນາະ ສະຖານີ BRT. ຕາມເຮົາເບິ່ງ ເຮົາກໍເຫັນວ່າເພິ່ນກໍຂຸ້ນຂ້ຽວກັນຢູ່ ຄືຈັ່ງຊີ້ ເບື້ອງຊ້າຍມືນີ້ກໍໄດ້ປູຢາງໃໝ່ ນີ້ ປູຢາງແລ້ວກໍຂີດເສັ້ນແຕ້ມເສັ້ນ. ດຽວເຮົາພາໄປຮອດເຂດດອນໂນນໄປເບິ່ງ ເພາະວ່າບາງຊ່ວງກໍແມ່ນປູຢາງໃໝ່. ນີ້ຢູ່ສະຖານີປະມານບໍ່ຮອດ 500 ແມັດ ມັນຈະມີສະຖານີ. ຂອບເຂດແຖວນີ້ແມ່ນຫຼັກ 8 ຫຼັກ 9 ແລ້ວເນາະ ແຖວຂຶ້ນກັບທາງຜາຂາວຫຍັງລະ. ມາຮອດແຖວນີ້ກໍຖືວ່າຈຸດແຖວທາງຫຼັກ 8 ຫຼັກ 9 ເຂດນີ້ກໍແມ່ນເປັນສະຖານີ BRT ຄືກັນ BRT ແຖວເຂດຜາຂາວ ແຕ່ວ່າເພິ່ນຂຽນໃສ່ນີ້ຄືວ່າ BRT 450 ປີ ກໍຈະປະມານນັ້ນເຈົ້າ. ເພາະວ່າອອກຈາກນີ້ໄປຫາບ່ອນສີ່ແຍກໄຟແດງຢູ່ດົງໂດກນີ້ນະ ກໍຍັງບໍ່ໄກເນາະ ບໍ່ໄກເດ້. ມາອີກໜ້ອຍໜຶ່ງກໍແມ່ນ ແລ້ວກໍຖືວ່າເອົາອອກເບິດເລີຍເນາະ ສຳລັບການທາງຄົນຍ່າງຫຍັງຕ່າງໆ. ເຮົາກໍຮູ້ວ່າຄົນເຮົາບໍ່ຄ່ອຍຍ່າງ ມັນຮ້ອນກໍບໍ່ໄດ້ຕີໃຜດອກເນາະ ມັນກໍສະພາບແວດລ້ອມນະເຈົ້າທ່ານຜູ້ຊົມ ເປັນຕາຍ່າງມັນກໍຈັ່ງຍ່າງປະມານນັ້ນແຫຼະ. ນີ້ແຖວນີ້ກໍຂູດອອກເນາະ ຖະໜົນບາງເສັ້ນບາງສາຍນີ້ກໍບ່ອນບໍ່ດີກໍເອົາອອກ. ໂດຍລວມແລ້ວກໍທັງເຮັດ BRT ແລ້ວກໍມີການສ້ອມແປງຖະໜົນຫົນທາງໄປພ້ອມໆກັນ. ແຕ່ນີ້ແຫຼະ ໂຄງການບາງອັນນີ້ນະເຈົ້າທ່ານຜູ້ຊົມເນາະ ກໍຂໍເວົ້າຂໍວ່າແດ່ເນາະ. ຍົກຕົວຢ່າງໂຄງການບຳບັດນ້ຳເປື້ອນນະຄອນຫຼວງວຽງຈັນ ທີ່ວ່າຖະໜົນທີ່ມັນເຄີຍດີມາ ແລ້ວເພິ່ນກະໄປ ມັນຖືກບ່ອນວາງທໍ່ລະບາຍນ້ຳ ກະຖືວ່າຮື້ຖອນອອກເນາະ. ບັດສຸດທ້າຍກະເວລາມາວາງທໍ່ແລ້ວຫັ້ນນະ ເສັ້ນທາງພັດຍັງບໍ່ທັນໄດ້ປູໃຫ້ມັນເປັນຄືເກົ່າຫັ້ນນະ. ອັນນີ້ກະສ້າງຄວາມເດືອດຮ້ອນໃຫ້ກັບປະຊາຊົນ ແລະ ຜູ້ໃຊ້ຍວນຍານພາຫະນະ ໂດຍສະເພາະແມ່ນຜູ້ທີ່ມີບ້ານມີເຮືອນຢູ່ໃກ້ໆກັບເສັ້ນທາງດັ່ງກ່າວ ຖືວ່າຄ່ອນຂ້າງຍາກ. ນີ້ເນາະເຈົ້າທ່ານຜູ້ຊົມ ການຈອດລົດນີ້ກໍຄືກັນນີ້ ກັບໂຕນີ້ ບ່ອນຈຸດນັ້ນນະ ວ່າງເປັນຫຼາຍໆ ເພາະວ່າຈອດບໍ່ຄ່ອຍເຂົ້າເລນກັນປານໃດຫັ້ນນະ. ຄືເຮົານີ້ຈອດຖືກເຈົ້າທ່ານຜູ້ຊົມ ສັງເກດເບິ່ງຊ່ອງຈະລາຈອນມັນຖືກເນາະ. ແຕ່ວ່າອີກຢ່າງໜຶ່ງ ເຂດນີ້ມັນກວ້າງອອກບ່ອນໜຶ່ງ ແລ້ວມາແຄບບ່ອນໜຶ່ງ ມັນກໍເລີຍເປັນລັກສະນະແບບນີ້. ແອດມິນຈະໄປຊື່ກ່ອນເນາະ ໄປເບື້ອງຂວາມື 450 ປີ ຖະໜົນ 450 ປີ ມາເບື້ອງຊ້າຍມືນີ້ອອກດົງໂດກ ແລ້ວເຮົາໄປເບິ່ງ ໄດ້ຍິນຂ່າວມາວ່າ ບໍ່ແມ່ນຂ່າວ ມີຄົນລາຍງານວ່າຕອນນີ້ມີລົດໄຟກຳລັງຈະມາ ລົດໄຟຂະບວນຂົນສົ່ງຜ່ານຖະໜົນ 13 ໃຕ້ ເອີຍ ບໍ່ແມ່ນ ເວົ້າຜິດເຈົ້າທ່ານຜູ້ຊົມ ຜ່ານຖະໜົນໄກສອນແຫ່ງນີ້ ເພາະວ່າຖະໜົນ 13 ໃຕ້ ມັນຈະອອກໄປຢູ່ພຸ້ນອີກອັນໜຶ່ງເດ້ ບ່ອນວົງວຽນດອນໂນນພຸ້ນ ອອກໄປຈັ່ງຄ່ອຍແມ່ນຖະໜົນ 13 ໃຕ້. ນີ້ແມ່ນເປັນຖະໜົນໄກສອນ ແລ້ວກະຈຸດເຂດນີ້ແດ່ກະຖືວ່າເປັນ ເພິ່ນເຮັດເສັ້ນທາງໂຕເກົ່າຫັ້ນແຫຼະ ຕ່າງແຕ່ວ່າບາງບ່ອນມັນເພກະປູຢາງໃສ່ ຂີດເສັ້ນແຕ້ມເສັ້ນເນາະ. ຖືວ່າຖະໜົນໄກສອນດອນໂນນນີ້ກະມີການປ່ຽນແປງຫຼາຍເຈົ້າ ຄືທ່ານຜູ້ຊົມເຫັນໃນຕອນນີ້. ເສຍດາຍເນາະ ມັນຍັງຄາໂຕໜຶ່ງນີ້ນະເຈົ້າທ່ານຜູ້ຊົມ ເຮັດເສັ້ນທາງດີແລ້ວ ແລ້ວກະຂີດເສັ້ນແຕ້ມເສັ້ນແລ້ວເນາະ ແຕ່ວ່າທາງມັນເປັນ ອີກບໍ່ດົນກະເປັນທາງດິນແດງ. ນີ້ມັນປາສະຈາກຍາກດອກ ອັນນີ້ມັນບໍ່ໝາຍຄວາມວ່າຈະໄປໂທດຜູ້ໃດຜູ້ໜຶ່ງ ມັນບໍ່ແມ່ນເນາະ ມັນບໍ່ແມ່ນເລື່ອງວ່າໄປໂທດໃຜ. ມັນເວົ້າເລື່ອງແບບວ່າທາງເຮົາຍັງບໍ່ທັນໄດ້ມີການປູຢາງ ຫຼື ປູຄອນກຣີດທົ່ວເຖິງ ໂດຍສະເພາະບ່ອນຮ່ອມບ່ອນຫຍັງຫັ້ນນະ. ຫຼັງຈາກທີ່ແບບວ່າອອກຈາກເສັ້ນທາງນີ້ໄປນະ ໄປຢຽບໃສ່ຂີ້ດິນຂີ້ຕົມ ຖືກຝົນແດ່ຈັ່ງຊີ້ ກະຢຽບຕິດໃສ່ຂີ້ດິນຂີ້ຕົມ ມັນກະເຂົ້າມາໃນທາງນີ້ ກະຄູເຮ່ຍນຳຖະໜົນ ມັນກະກາຍເປັນຝຸ່ນ ຄັນມັນແດດອອກ ຝົນຕົກມາກະເປັນຂີ້ຕົມ ດິນແດງຕິດທາງໄປຫັ້ນລະ. ອັນນີ້ປາສະຈາກຍາກເຈົ້າທ່ານຜູ້ຊົມ ປະເທດກຳລັງຈະກ້າວເຂົ້າສູ່ເປັນປະເທດກຳລັງພັດທະນາ ກະຈະເປັນແບບນີ້ເນາະ. ບັດນີ້ກະ າຮອດບ່ອນນີ້ກໍແມ່ນໄຟແດງທີ່ຈະຮອດຕະຫຼາດນ້ອຍຫັ້ນນະ ເຂດດອນໂນນເນາະ ແຕ່ວ່າຍັງເປັນຖະໜົນໄກສອນຢູ່ເນາະເຈົ້າ. ອີກໜ້ອຍໜຶ່ງເຮົາກໍຈະຮອດບ່ອນຂົວລົດໄຟຂ້າມເສັ້ນທາງຖະໜົນໄກສອນ ເຂດບ້ານດອນໂນນ. ເພິ່ນວ່າມີອັນນັ້ນ ມີລົດໄຟຂົນສົ່ງສິນຄ້າແລ່ນຜ່ານຍາວ ຂະບວນຍາວ ເພາະວ່າມັນໄດ້ຂ້າມແຕ່ນີ້ໄປເນາະ ຂ້າມແຕ່ນີ້ໄປແລ້ວກະຈະອອກໄປທາງທ່ານາແລ້ງ ຕ້ອງໄດ້ຜ່ານຖະໜົນເສັ້ນນີ້ເບິດເນາະ. ຈະມາທາງສະຖານີໂດຍສານນະຄອນຫຼວງວຽງຈັນ ກະແມ່ນຜ່ານຖະໜົນເສັ້ນນີ້. ເບິ່ງແລ້ວກະຮູ້ສຶກວ່າ ມັນຄືວ່າ ຄືກັນກັບພັດທະນາຫຼາຍຫັ້ນນະ ຈຸດເຂດດັ່ງກ່າວເນາະ. ແຕ່ວ່າເບື້ອງຈິງ ຕົວຈິງແທ້ ມັນກະຍັງບໍ່ທັນເຖິງຂະໜາດນັ້ນເນາະ ໃນຮູບແບບແບບໜຶ່ງບາງບ່ອນຊື່ໆ ເຈົ້າທ່ານຜູ້ຊົມ ບໍ່ໄດ້ໝາຍເບິດທຸກບ່ອນ. ມີປະຊາຊົນສ່ອງແສງມາເນາະ ຈຸດທີ່ມີເປັນຄ້າຍໆຄືອຸໂມງລົດໄຟ ລົດໄຟເປັນຜ່ານຫັ້ນນະ ທີ່ວ່າມັນເປັນແບບກ້ອງ ລອດກ້ອງຫັ້ນນະ ເຈົ້າທ່ານຜູ້ຊົມ. ບາງບ່ອນນີ້ຖືວ່ານ້ຳຖ້ວມຂັງ ທາງບໍ່ໄດ້ມາດຕະຖານລົງໄປ ບາງບ່ອນກະທາງຕ່ຳ ຖ້າປຽບທຽບໃສ່ເພດານຂອງທາງລົດໄຟຫັ້ນນະເນາະ ກະສ້າງຄວາມເດືອດຮ້ອນໃຫ້ບາງບ້ານ. ນີ້ເຮົາກະໄດ້ເຫັນຢູ່ສື່ໂຊຊຽວແດ່. ໂຕນີ້ນີ້ກະຂໍຝາກຝັງນຳທ່ານຜູ້ທີ່ມີອຳນາດ ໜ້າວຽກທີ່ກ່ຽວຂ້ອງກ່ຽວພັນ ຫວັງຢ່າງຍິ່ງວ່າຄົງຈະໄດ້ມີການຊ່ວຍປະຊາຊົນນັ້ນແຫຼະ ຜູ້ທີ່ເຂົາເຈົ້າໄດ້ຮັບຄວາມເດືອດຮ້ອນ. ມັນຍາກກະແທ້ໆນີ້ກະແມ່ນຕອນຍາມຝົນນີ້ລະ ເຈົ້າທ່ານຜູ້ຊົມ. ເວລານ້ຳມັນຕົກ ເວລານ້ຳມັນຕົກ ເພາະວ່າເວລາຝົນມັນຕົກຈັ່ງຊີ້ນະ ມັນກະນ້ຳໄປຫົງເນາະ ມັນລະບາຍບໍ່ທັນ ມັນກະເປັນນ້ຳຫົງ ລົດໄປກະຍາກຫັ້ນນາເຈົ້າ.